ເອົາ ໃຜຊິຈັບ? ໂອເຄ ໄປພີ່ນ້ອງ. ເອົາແນມກ້ອງ ແນມກ້ອງ ແນມກ້ອງກັນເດີ ມອບເງິນໃຫ້ເພິ່ນກ່ອນ ໄປພີ່ນ້ອງ. ໄວ ໄວນີ້ນະ ແມ່ນຢູ່ ບໍ່ຄືຍາມເຮົາຢູ່ ຄ້າຍໆວ່າເຮົາບໍ່ໄດ້ເຫັນຕາເວັນຈັກໂມງຫັ້ນນະ. ພໍມາເບິ່ງເວລາ 3 ໂມງ ໂອ້ຍ ພໍດີເລີຍພີ່ນ້ອງນະ. ເອົາ ຈັ່ງໃດກໍທັກທາຍສະບາຍດີເຊັ່ນເກົ່າເຊັ່ນເຄີຍ. ມື້ນີ້ມາຢູ່ທີ່ຖຽງຂອງແມ່ເຖົ້າ ພໍ່ເຖົ້າຂອງອ້າຍຫຼ້າ ພີ່ນ້ອງ. ພໍດີເພິ່ນຢູ່ນີ້ເນາະ ເພິ່ນນອນຢູ່ນີ້ ຖຽງນາຂອງພໍ່ເຖົ້າແມ່ເຖົ້າ. ແຕ່ກ່ອນເພິ່ນກໍຢູ່ນີ້ນະ ແຕ່ກ່ອນເພິ່ນກໍຢູ່ນີ້ ກ່ອນເພິ່ນຊິເມືອຢູ່ທາງບ້ານ. ນີ້ແຫຼະ ແມ່ເຖົ້າເພິ່ນກໍຢູ່ທາງເທິງພຸ້ນ ນັ່ງຜູ້ດຽວຢູ່. ຖາມໄຖ່ເພິ່ນກ່ອນ. ສະບາຍດີແມ່ເຖົ້າ. ສະບາຍດີ. ເປັນຈັ່ງໃດ ຄືໄດ້ນັ່ງຢູ່ຜູ້ດຽວສອງຄົນ? ເຈັບຕົນເຈັບໂຕນີ້ແຫຼະ. ໃຊ່ວ່າບໍ່ສະບາຍ? ແຕ່ຖາມເບິ່ງກັນນະ ເປັນຫຍັງ ພໍ່ແມ່ພີ່ນ້ອງ. ຖາມເບິ່ງແມ່ເຖົ້າເພິ່ນກັນ. ໂອ້ ນອນກັນຢູ່ຊີ້ບໍ່? ອັນນີ້ ນອນກັນຈັ່ງຊີ້ ພໍ່ແມ່ພີ່ນ້ອງ ຂໍອະນຸຍາດບາດຄຳ. ນອນແບບນັ້ນ. ໃຄແຕ່ບໍ່ຮົ່ວເນາະ. ບໍ່ແລ້ວ ອ້າຍເຮັດເອົາໄວ້. ຄັນຮົ່ວນີ້ ໂອ້ຍ ໃສຄືວ່າເຈັບແຂ້ງເຈັບຂາ? ນີ້ເຈັບໝົດອັນນີ້. ເຈັບໝົດລູກເອີຍ ອັນນີ້ ເຈັບທາງໃນກະດູກມຶບໆບໍ່ ຫຼືເຈັບເອັນ? ມັນຂຶ້ນ ມັນຂຶ້ນອິນນີ້ ມັນຂຶ້ນແລ້ວ ມັນຂຶ້ນ ເຕີງຂຶ້ນ ເຕີງຂຶ້ນ ເຍີງຂຶ້ນ ເຍີງຂຶ້ນ. ເຍີງຂຶ້ນ ເຍີງຂຶ້ນ ແລ້ວເຮົາບີບແບບນີ້ແລ້ວ ຄວາມຕະພອງມັນລັອກ. ໂອ້ ໂຕ ກູຍ່າງບໍ່ໄດ້ ໄປບໍ່ເປັນ ວ່າຊິໂອມລູກຊິເລາະໄປພຸ້ນໄປພີ້ຫັ້ນບໍ່ໄດ້ ບໍ່ໄດ້ແລ້ວ. ແລ້ວຄັນກິນຢາຫັ້ນຄືວ່າໄຄໆ. ກິນຢາປະເພດໃດນະ? ຢາປະໂດງບໍ່ ຫຼືຢາ ຢາປະໂດງຫັ້ນແຫຼະ. ໂອ້ ຢາດີປະໂດງນັ້ນ. ຢາດີອິນຫັ້ນ ຢາດີເອັນດີເສັ້ນ. ໂອ້ ຢາເປັນຊຸມເປັນຊຸມນີ້ບໍ່? ແມ່ນແລ້ວ. ໂອ້ ຊຸມລະ 10,000 ນະບໍ່ຈັກ. ຊຸມ ສາມຊຸມຫັ້ນ 20,000. ໂອ້ ສາມຊຸມນະ 20,000. ເປັນເມັດສີຫຼາຍໆສີ ຫຼືເປັນສີດຳໆ ຕາມທີ່ເຄີຍຊື້ໃຫ້ອີ່ພໍ່ດອກວ່າ ພໍ່ເພິ່ນກໍມັກເກັບໄວ້. ໂອ້ ນະ ອ້າຍໜູກໍໄດ້ນະເດ້ບໍ່? ເພິ່ນກໍກິນໄປເບິດ. ໂອ້ ຈັກເປັນຫຍັງ ເພິ່ນກໍກິນຢາໄປເບິດຫັ້ນນະ ເພິ່ນບໍ່ໄດ້ອັນນັ້ນ. ໂຕ ໄວ້ເອົາມາ ອ້າຍໜູແກນຕິນະເກົ່ານະເດ້ບໍ່? ກະຖາມ ໂຮມນະ ອ້າຍຖ່າຍລົງ ກະບາງເທື່ອເພິ່ນເຈັບແອວ. ນັ່ງ ອັນນີ້ກໍຄືກັນນະ ນັ່ງຊື່ໆກໍເຈັບ ອັນນີ້ຈົນໃຈຢາກຂາດ. ເຈັບ ທັງເຈັບທັງຮ້ອນຮຸ່ມໆ ທັງໃນ. ໂອ້ຍ ທັງເຈັບທັງຮ້ອນ ຊ້ຳບໍ່ໄປ. ໂອ້ຍ ມຶງ ໄປກວດເບິ່ງໂຮງໝໍ ເຂົາວ່າ ແບບວ່າເຂົາວ່າ ອັນ ເປັນປອດ ເຂົາວ່າ. ແນ່ ບໍ່ ຕົວນັ້ນຕ່າງຫາກ ຕົວນັ້ນມັນເປັນປອດ ແຕ່ວ່າໃນເຈັບໃນແຂນໃນຂານີ້ ເຂົາບໍ່ສາມາດປົວໄດ້. ໂອ້ ເຂົາວ່າ ເຂົາວ່າແບບ ເອົາ ນັ້ນນະ ໄປ ບໍ່ ແຕ່ໄດ້ເກີດຫັ້ນແບບນັ້ນ. ແລ້ວແຕ່ປອດ ປອດແກແຕ່ເຫິງມັນເປັນ ປອດແຕ່ເຫິງ. ແຕ່ວ່າຄັນໄປກວດວ່າເຈັບ ມັນເປັນຍ້ອນຫຍັງ ເຈັບແຂ້ງເຈັບຂານີ້ ຍັງບໍ່ທັນໄປກວດເທື່ອ. ໄປກວດແລ້ວ ໄປກວດຫັ້ນເຂົາວ່າເປັນປະໂດງ. ໂອ້ ແລ້ວແຫຼະ ອິນ ຄັນວ່າປະໂດງລະ ຂ້ອຍກໍເບິດທາງຄືກັນແຫຼະ ມີແຕ່ເຂົາເອີ້ນວ່າກິນຢາປະຄອງໄວ້ຊື່ໆ ບໍ່ໃຫ້ມັນເຈັບ. ແມ່ນ ຢາປະໂດງນີ້ຄືຢາເສດ ຫຍັງກໍໃຫ້ ໂລກປະໂດງນີ້ຄືໂລກເສດຖີ ໄດ້ປົວຢູ່ຫັ້ນແຫຼະ. ປະຄອງໄວ້ ປະຄອງໄວ້ ບໍ່ໃຫ້ມັນເຈັບ. ພະຍາດປະຈຳຕົວ. ແມ່ນ ແຮງແບບອາກາດເຢັນໆ ແບບນີ້ມັນຂຶ້ນເດ້ເນາະ. ໂອ້ ອາກາດເຢັນ ຄັນອາກາດຮ້ອນນີ້ຄືວ່າໄຄແດ່ບໍ່? ຄັນອາກາດຮ້ອນນີ້ວ່າໄຄແດ່. ໂອ້ ຄືຢູ່ຄືສະດວກ. ຄັນອາກາດຮ້ອນແລ້ວມັນ ຄັນອາກາດເຢັນແລ້ວມັນເຈັບທາງໃນ. ເຈັບ ທາງໃນກະດູກພຸ້ນ. ທາງໃນກະດູກຫັ້ນແຫຼະ ທາງໃນກະດູກ ເຈັບຫັ້ນ ມຶບໆ ອິນຫັ້ນກະໜັກ ອິນຫັ້ນ ໃນກະດູກຫັ້ນກະ ໃນກະດູກນີ້ບໍ່ໄດ້ປານໃດ. ອິນນີ້ ໃນເອັນນະ. ອິນໃຫ້ເນຍ ອັນເນຍ ເນາະ ທີ່ເຈັບ ຄັນນວດລະໄຄແດ່. ຄັນນວດຫັ້ນໄຄເດ້ ມັນແຮງ. ຄັນມີຢານວດເດ ຈະໄຄແດ່ບໍ່? ເຄີຍໃຊ້ບໍ່ຢານວດ? ຢານວດຫັ້ນແຫຼະ ໃຊ້ຫັ້ນ. ໂອ້ ມີແຮງໄຂ້ເດ້. ໂດຍ ຜູ້ໃດມີຢາດີເນາະ ແນະນຳໃຫ້ເດີ ພໍ່ແມ່ພີ່ນ້ອງເອີຍ. ຢານວດ ຢາສະໝຸນໄພ ກໍວ່າກັນໄປ. ອຳນາດຊິໄປຫາຍຸງ ຫາມົງຫາໝໍກໍ ໂອ້ ແມ່ເພິ່ນກໍຄືຊິບໍ່ມີປັນຍາໄປພີ່ນ້ອງ ມັນໃຊ້ເງິນຫຼາຍເນາະແມ່ເນາະ. ໃຊ້ເງິນຫຼາຍ ຄັນໄປຫາ ຄັນວ່າສະໝຸນໄພກໍຍັງວ່າໄຄ ພໍໄດ້ຕົ້ມ ພໍໄດ້ອັນນີ້ ພໍໄດ້ຫາໄດ້ນະ ໄປພີ່ນ້ອງ. ຕົ້ມກໍຕົ້ມແລ້ວ. ໂອ້ ຈົງແກ່ເຮົາຕັ້ງນີ້ນະ ທ່ານໝໍ ຢູ່ເມືອງຊົນເຮົານີ້ບໍ່? ບໍ່ ກິນກໍ ໂອ້ ເມືອງເຮົາເບິ່ງ ຄືເກົ່າ ຄືເກົ່າ. ສະແດງວ່າອັນນັ້ນກໍຖືວ່າແບບສຸດໆແລ້ວ ໝ່ອງນັ້ນກໍຖືວ່າໝໍເກັ່ງແລ້ວ. ເຮົາກິນຫັ້ນສະບາຍ ບໍ່ໄດ້ເຈັບບໍ່ໄດ້ນະ. ພໍເຮົາບໍ່ກິນ ຄັນບໍ່ໄດ້ກິນເຮົາປະແລ້ວ ກັບມາຄືເກົ່າ ກັບຄືເກົ່າ. ຄັນເປັນຢາໝໍກໍຈັ່ງຊັ້ນແຫຼະແມ່ ສ່ວນຫຼາຍນັ້ນຊິເປັນຈັ່ງຊັ້ນ ໝໍກໍຄືກັນ ຢາແບບຢາເປັນເມັດ ພໍເບິດຢາກໍກັບມາຄືເກົ່າ. ອັນນີ້ກໍຄືກັນ ກິນຢາຊຸມຫັ້ນ ກໍຍັງຄືເກົ່າ ຫາກມັນກິນຫັ້ນ ສະບາຍ ຕອນກິນນະໄຄແດ່ ໄຄແດ່ ພໍເບິດລິດແລ້ວມັນກໍ ພັດໝົດອັນນັ້ນແລ້ວ ມັນກໍເຈັບຄືເກົ່າ. ນັ້ນແຫຼະ ສ່ວນຫຼາຍມັນເປັນຈັ່ງຊັ້ນໂລກນະ. ໂລກແນວໝູ່ນີ້ມັນຊິເປັນຈັ່ງຊັ້ນແຫຼະແມ່ເອີຍ ຕ້ອງເຂົ້າໃຈວ່າຕ້ອງກິນຢາປະຈຳ. ສ່ວນຫຼາຍຜູ້ເຖົ້າທາງປະເທດໄທນີ້ໄດ໋ ເຂົາເຈົ້າກິນຢາຕະຫຼອດ ກິນຢາປະຈຳ ເຂົາເຈົ້າໄປຕໍ່ຢາທຸກເດືອນ. ແມ່ນ. ແຕ່ວ່າເຂົາເຈົ້າ ມັນກໍມີລູກຫຼານສົ່ງຫັ້ນນະ ມີເງິນມີຄຳປ້ອນໃຫ້ ມີເງິນລູກຫຼານຊ່ອຍ ເຂົາກໍເລີຍໄປຕໍ່ຢາຕະຫຼອດ ຄືເຮົານີ້ແລ້ວແຫຼະເນາະ. ໂອ້ກູ ຈັກຊິເອົາຫາມາແຕ່ໃສ ໝໍດູຈູ ກູແລ້ວເຕີເກົ່ານະ. ແມ່ນໆ ເຂົ້າໃຈ ເຂົ້າໃຈ. ອັນໃດແຫບເລື່ອງລະໃນ ພໍໜູຈະງູນຊາວປັນ ພໍຈະເອົາຢູ່ຍ້ອນໆນະໄກ. ໂອ້ ພໍໄດ້ອັນນີ້ເນາະ ອາໄສແມ່ຈັນດີນີ້. ໂດຍໆ ເຂົ້າໃຈ ເຂົ້າໃຈ. ເອົ້າ ຊິໄປຫານ້ອງ ນ້ອງຫຍັງກໍລືມແຫຼະ ລືມຊື່ອີກແລ້ວ ພີ່ນ້ອງ. ນ້ອງແຫຼະ ນັ້ນແຫຼະ ຜູ້ນ້ອຍໆນັ້ນ ນ້ອງບຸນມີ ພີ່ນ້ອງ. ຖຽງນາເພິ່ນນີ້ກໍ ບຸນມີ ພາມາເບິ່ງຖຽງນາເພິ່ນໄປ ພີ່ນ້ອງ ພີ່. ໂອ້ ນອນກັນສາມຄົນສີ່ຄົນພຸ້ນແລ້ວ ແມ່ນບໍ່? ໂດຍ. ເພາະສ່ວນຫຼາຍພໍ່ເຖົ້າເພິ່ນນອນຢູ່ບ້ານ. ເທື່ອແມ່ເຖົ້າ ໂອ້ ສີ່ຄົນກັບບຸນມີນີ້ແຫຼະ ສີ່ຄົນກັບບຸນມີ. ແມ່ເຖົ້ານີ້ເດ້ຊັ້ນ ເພິ່ນນອນຢູ່ບ້ານບໍ່? ບໍ່ ບາງເທື່ອເພິ່ນກໍນອນຖຽງໃຫຍ່ເພິ່ນຫັ້ນ. ໃຊ້ຖຽງໃຫຍ່ຕົວນີ້. ໂດຍ. ແບບປັນກັນນອນເນາະ. ໂດຍ. ບຸນມີ ໂອ້ຍ ພະ ຈັກຊິໄດ້ 3 ເດືອນແລ້ວ ປະມານນີ້ແຫຼະ. 3 ເດືອນປາຍ. 3 ເດືອນປາຍ ດຳນາມື້ທຳອິດມື້ນີ້ເນາະ. ໂດຍ. ໂຕ ດຳນາມື້ທຳອິດ. ອ້າວ ແຕ່ທຳອິດຝົນຕົກຫັ້ນ ໄປຫາຮັບຈ້າງເຂົາກ່ອນ. ໂອ້ ເປັນຫຍັງຄືໄດ້ໄປຮັບຈ້າງ? ໄປຮັບຈ້າງເອົາເຂົ້າຫັ້ນເດ້. ໂອ້ ໄປຮັບຈ້າງແລກເຂົ້າກິນ. ໂດຍ. ໂອ້ ໂຕ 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 ໂຕ. ສີ່ມື້ໄດ້ສອງສອບ. ສີ່ມື້ໄດ້ສອງສອບ. ໂດຍ. ສອງມື້ຕໍ່ສອບໜຶ່ງ. ສອງມື້ຕໍ່ສອບໜຶ່ງ ແບບນີ້ນະ. ສອບກໍສອບເຂົ້າເປືອກ ເງິນເຂົ້າສານ. ສອບເຂົ້າເປືອກໄດ້ ບໍ່ແມ່ນເຂົ້າສານ ແມ່ນພີ່ນ້ອງເອີຍ. ແລ້ວຈາກໄປຫວ່ານ ໄປຮັບຈ້າງດຳນາແລກເຂົ້າເຂົາ ແລ້ວກໍມາດຳນາເຈົ້າຂອງບັດນີ້ເນາະ. ໂດຍ. ກໍຊິເອົາເຂົ້າຕົວນັ້ນແຫຼະກິນຊ່ວງດຳນາເຈົ້າຂອງ. ໂດຍ. ອີກຈັກມື້ຄິດວ່າຊິແລ້ວອັນນີ້? ຈັກໄຮ່ຫຼາຍບໍ່? ແມ່ນເບິດວ່າທາງກົວອັນນີ້ທາງເທິງນີ້? ໂດຍ. ແມ່ນໝົດ. ແຕ່ວ່າໄຮ່ໃຫຍ່ກໍໄຮ່ຕົວນີ້ ມີແຕ່ໄຮ່ນ້ອຍໝົດ. ອັນນັ້ນມີແຕ່ໄຮ່ນ້ອຍ ແມ່ນພີ່ນ້ອງ. ໂດຍ. ຄັກໆໆ ພໍດີມາມື້ນີ້ ຈັ່ງໃດເພິ່ນກໍຊິສົງໄສ ອ້າວ ຄືວ່າຢູ່ມາດົນຢູ່ນາ ຄືຫາກໍຊິດຳ. ເນາະ ໄປຫາເຂົ້າກ່ອນ. ໂອ້ ໄປຫາເຂົ້າກ່ອນ ຝົນຫາກໍຕົກ ນ້ຳຫາກໍຊິຢູ່. ໂດຍ. ນ້ຳຫາກໍຊິຢູ່ໃຫ້ ເພາະວ່າແຕ່ກີ້ຫັ້ນຕົກຢູ່ ນ້ຳມັນຍັງບໍ່ຫົງ ຍັງບໍ່ຫົງນາເນາະ. ໂດຍ. ສ່ວນຫຼາຍເຂົາໃຫ້ນ້ຳຫົງນາຈັ່ງດຳນະ. ອັນນີ້ມັນບໍ່ໄດ້ຫົງຫຼາຍ ຍັງຄືເກົ່າຫັ້ນ. ບາງຫຍ້າຫັ້ນ ບາງໄຮ່ກໍບໍ່ຫົງ ຍັງບໍ່ເຕັມຊ້ຳນະ ຫຍ້າມັນຂຶ້ນ. ເຂົ້າໃຈ ເຂົ້າໃຈ ເຂົ້າໃຈ. ຄັນເຮົາດຳແຕ່ຝົນຕົກຫາບໍ່ແລ້ວກໍໄປແດ່ຮອດແລ້ວເນາະ ນີ້ເຮົາໄປ ໄປຮັບຈ້າງເຂົາກ່ອນ. ໂດຍ. ຄັນບໍ່ໄປຮັບຈ້າງກໍບໍ່ມີເຂົ້າກິນແລ້ວ ພີ່ນ້ອງເອີຍ. ເວົ້າງ່າຍໆ ແຖວເຂດ ເຂົາເອີ້ນວ່າ ສ່ວນຫຼາຍຄົນທາງເຂດນອກນີ້ທຸກຍ້ອນເຂົ້າສ່ວນຫຼາຍ. ແນວເຮືອນຢູ່ເຮືອນກິນ ແນວຢູ່ແນວກິນນີ້ກໍພໍຢູ່ ແຕ່ວ່າເຂົ້ານີ້ ຖາມວ່າເຮັດນາກໍເຮັດຢູ່ ແຕ່ມັນບໍ່ພໍຊິຫຼາຍເນາະ. ໂດຍ. ບາງເທື່ອຄອບຄົວໜຶ່ງມັນສີ່ຫ້າຄົນແບ່ງກັນ ມັນຍາກແຕ່ໝ່ອງເຂົ້າແລ້ວ ໄປເປັນຫຍັງເອີຍ. ຄັນວ່າເຮືອນຊານບ້ານແປ້ນນີ້ກະ ບາງຄົນກະຢູ່ໄຮ່ຢູ່ນາກະພໍຢູ່ພໍນີ້ ເຂົາເຈົ້າກະຢູ່ໄດ້ ແຕ່ວ່າຕົວເຂົ້ານີ້ຍາກລຳບາກອີ່ຫຼີ. ລຳບາກ. ຄັນບໍ່ມີເຂົ້າກິນແລ້ວເຮັດຫຍັງກໍບໍ່ໄດ້. ແມ່ນ ຄັນບໍ່ມີເຂົ້ານີ້ ອັນນີ້ເຂົາເຈົ້າວ່າຄັນມີເຂົ້ານີ້ ຕົວເງິນນີ້ກໍວ່າສຳຄັນບໍ່ ກໍບໍ່ປານໃດ. ໂດຍ. ແຕ່ວ່າຂໍໃຫ້ມີເຂົ້າ ເພາະວ່າການຢູ່ການກິນຢູ່ແຖວເຂດນອກມັນກໍພໍມີ ຫາໜໍ່ໝອກໜໍ່ໄມ້ພໍໄດ້ກິນໄປຊັ້ນແຫຼະ. ໂດຍ. ເງິນຫັ້ນ ຊິວ່າສຳຄັນບໍ່ ກໍສຳຄັນແດ່ ຍາມເຈັບໄຂ້ໄອອຸ່ນ ແຕ່ວ່າຕົວສຳຄັນນີ້ຄືເຂົ້າ. ໂດຍ. ຄືເຂົ້າໃຫ້ເພິ່ນເນາະ. ເອົາ ມື້ນີ້ກໍເລີຍມາເບິ່ງ ບໍ່ໄດ້ເຫັນເພິ່ນດຳຊ້ຳ ເພິ່ນດຳແລ້ວກ່ອນ ວ່າຊິຖ່າຍຕອນເພິ່ນດຳນາ ພໍດີແລ້ວໄຮ່ໜຶ່ງ ເພິ່ນກໍເລີຍຂຶ້ນມາ ໄປພີ່ນ້ອງ. ຕອນນີ້ກໍບ່າຍ 3 ເຊົາເລີຍເດ້ເນາະ ບັດນີ້ ຫຼືຊິລົງອີກບໍ່? ລົງອີກ. ບ່າຍ 3 ຊິລົງອີກເດ້ພີ່ນ້ອງ. ຈົນຮອດ ອ້າຍກິນເຂົ້າກ່ອນ. ຈະກິນເຂົ້າແລ້ວ ອ້າຍຫຼ້າຍັງບໍ່ທັນກິນເຂົ້າເນາະ. ໂດຍ. ເອີຍ ພໍດີຊັ້ນ ມີແນວມາເຊີໄພຣສ໌ພີ່ນ້ອງ ນີ້ ພໍດີມື້ແລກແຫກໝານ ດຳນາຍັງບໍ່ແລ້ວມື້ ໄດ້ເງິນແລ້ວ. ວ້າ ໂຕໄປພີ່ນ້ອງ ຂ້ອຍຢາກມາດຳນານຳເພິ່ນເດ້ ດຳຍັງບໍ່ຮອດມື້ ຍັງບໍ່ຄ່ຳຢູ່ນະ ໄດ້ເງິນມາໃຫ້ເລີຍ. ປ້າດໂຕ ໄປພີ່ນ້ອງ ເອົາເງິນມາໃຫ້ເດີມື້ນີ້ເດີ. ກະເຊີນວ່າຊິແລ້ວ ຈັກວ່າຊິໄດ້ຫຼາຍກວ່ານີ້. ອັນນີ້ຍັງບໍ່ແລ້ວເດ້ພີ່ນ້ອງເອີຍ ດຳນາຍັງບໍ່ຮອດເຄິ່ງມື້. ອ້າວ ຢ່າງກະຕິວຈັບໄວ້ ຊິນັບໃຫ້ເພິ່ນເບິ່ງ. ນີ້ ປະເດີ ໄມ້ກໍປະ. ໄມ້ກອບນຳເບິ່ງ ໜຶ່ງ ໄມ້ກໍ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 15 ໄປພີ່ນ້ອງ ລ້ານຫ້າເນາະ. ອັນນີ້ກໍເປັນເງິນຈາກ ອັນ ອ້າຍຈິມมี่ ຢູ່ທີ່ປະເທດສະຫະລັດອາເມລິກາ ຂ້າມທະວີບ ຂ້າມນ້ຳ ຂ້າມທະເລພຸ້ນແຫຼະ. ຈັກໄກບໍ່ໄກກໍບໍ່ຮູ້ຄືກັນ ບໍ່ເຄີຍໄປ ຄືຊິໄກຫັ້ນແຫຼະ. ຈົນວ່າເພິ່ນໂທມານີ້ ຈົນວ່າ ສ່ຳນີ້ເດີນ້ອງ ເວລາບໍ່ຕົງກັນ. ທາງນີ້ແຈ້ງ ທາງພຸ້ນຫຼັບແລ້ວ. ຫຼັບຈົນວ່າທ່ຽງຄືນເຂົາພຸ້ນແຫຼະ. ຈັກໄກບໍ່ໄກນະ ພີ່ນ້ອງ. ເພິ່ນກະເຫັນຄລິບຂອງນ້ອງນົກ ທີ່ວ່າຢູ່ໃນກະຕ໊ອບຊ່ວງເພິ່ນມານ ຊ່ວງເພິ່ນທ້ອງໄດ້ຜູ້ນີ້. ຊ່ວງເພິ່ນທ້ອງໄດ້ ແຕ່ວ່າເພິ່ນເຫັນຄລິບເກົ່າ ເພິ່ນກໍເລີຍຢາກຊ່ອຍ. ແຕ່ວ່າຕອນນີ້ຫັ້ນ ຖາມວ່າເພິ່ນໄດ້ເຮືອນໄດ້ຊານແລ້ວບໍ່? ຍັງ. ວ່າຕອນນີ້ກໍຖືວ່າກຳລັງ ຖ້າຜູ້ໃດຢາກຊ່ອຍເນາະ ກໍສາມາດຊ່ອຍໄດ້ ເພາະວ່າເຮົາກໍລະດົມທຶນ. ແຕ່ວ່າສ່ວນຫຼາຍກໍມີແຕ່ແມ່ເພິ່ນຜູ້ດຽວນັ້ນແຫຼະທີ່ຊ່ອຍ ເປັນຕົວຫຼັກຕົວຕີວ່າຊັ້ນເຖາະ ພໍ່ແມ່ພີ່ນ້ອງ. ກໍຢາກໄດ້ຫຼາຍຄົນແລ້ວມາຊ່ອຍ ຢາກໃຫ້ໄດ້ແລ້ວໄວໆນີ້ ພໍ່ແມ່ພີ່ນ້ອງເນາະ. ຈັ່ງໃດກໍຝາກໄລຝາກແຊ ຜູ້ໃດຢາກຮ່ວມຊ່ອຍເຮືອນເພິ່ນກໍສາມາດຊ່ອຍໄດ້ ພໍ່ແມ່ພີ່ນ້ອງນະ. ກໍເລີຍວ່າອ້າຍຈິມมี่ເພິ່ນເບິ່ງວິດີໂອເກົ່າ ເພິ່ນກໍດີຕົນສົງສານ ເພິ່ນກໍເປັນຜູ້ຫຼັກຜູ້ໃຫຍ່ນັ້ນແຫຼະ ເພິ່ນກໍວ່າຊື່ອ້າຍຈິມมี่ເດີ ບອກເພິ່ນແດ່ວ່າ ບ່າວນົງກໍເລີຍຖາມວ່າ ເງິນສ່ວນນີ້ຊິມອບໃຫ້ບ່າວນົງຖືໃຫ້ບໍ່ ເປັນສົມທົບການສ້າງເຮືອນບໍ່? ເພິ່ນກໍວ່າບໍ່ ມີແຕ່ວ່າເອົາເງິນສ່ວນນີ້ໃຫ້ເພິ່ນເລີຍ ໃຫ້ເພິ່ນໃຊ້ຕາມອັດທະຍາໄສເພິ່ນ ເພິ່ນອາດຈະເອົາໄວ້ຊື້ເຂົ້າຊື້ນ້ຳ ຄືເພິ່ນ ຄືເລົ່າກັນເມື່ອກີ້ແຫຼະ ສ່ວນຫຼາຍກໍຂາດເຂົ້າຂາດນ້ຳໃຫ້ພີ່ນ້ອງ. ລ້ານຫ້ານີ້ກໍຊິໄດ້ເຫຼັກກະສອບໜຶ່ງນັ້ນແຫຼະ. ອີກປາຍມັນກໍຊິເອົາໄວ້ໃຊ້ນະ ເພາະວ່າເຂົ້າແພງພີ່ນ້ອງ ເຂົ້າໃໝ່ດຽວນີ້ 700,000 ກວ່າ ບາງໝ່ອງກໍ 680,000 ນະ 680,000 ກໍໄດ້ເລີຍເດ້ ສອບໜຶ່ງພີ່ນ້ອງ 600,000 ກໍໄດ້ສອງສອບເດ້ເນາະ. ດຽວນີ້ກໍໄດ້ຫຼາຍ. ເອົ້າ ໃຜຊິຈັບ? ໂອເຄ ໄປພີ່ນ້ອງ. ເອົາແນມກ້ອງ ແນມກ້ອງ ແນມກ້ອງກັນເດີ ມອບເງິນໃຫ້ເພິ່ນກັນໄປພີ່ນ້ອງ. ນີ້ປະກັນ ຄືອັນນີ້ເງິນຂອງອ້າຍຈິມມີຈາກປະເທດສະຫະລັດອາເມລິກາ. ເອົາ ອວຍພອນໃຫ້ເພິ່ນແດ່. ໃຫ້ເພິ່ນຢູ່ດີມີແຮງວ່າໄປເລີຍ. ຢູ່ດີມີແຮງໄດ ອ້າຍຈິມມີ. ອ້າຍຈິມມີທີ່ມອບໃຫ້ເງິນນ້ອງ ໂດຍ ລ້ານຫ້າ ໂດຍ ແລະອ້າຍໃຫ້ຢູ່ດີມີແຮງ ຢ່າເຈັບຢ່າໄຂ້ໄດ ຄວາມໄຂ້ຢ່າໃຫ້ມີເດີ ໃຫ້ຢູ່ດີມີແຮງ. ໂດຍ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ. ໃຫ້ລ່ຳໃຫ້ລວຍກວ່າເກົ່າເດີ ອ້າຍຈິມມີເອີຍ. ສາທຸ ເອົາ ຂ້ອຍສາທຸແທນເພິ່ນແຫຼະ. ເອົາ ພໍ່ແມ່ພີ່ນ້ອງເອີຍ ບັດນີ້ກໍຊິຈົບພຽງເທົ່ານີ້ແຫຼະ ມາມອບເງິນໃຫ້ເພິ່ນ ມາໃຫ້ກຳລັງໃຈເພິ່ນນັ້ນແຫຼະ. ອັນນີ້ກໍຂອບມົກຂອບໃຈ FC ທີ່ຢູ່ທາງເພຈຂອງບ່າວນົງເດີ ເພິ່ນເຫັນໃນເພຈບ່າວນົງທີ່ເພິ່ນໄດ້ມາຊ່ອຍ. ສ່ວນຫຼາຍໃນເຟສບຸກ ໃນຢູທູບນີ້ ຍັງບໍ່ມີຜູ້ໃດເນາະ ສ່ວນຫຼາຍກໍມາທີ່ທາງເພຈເນາະ ບໍ່ວ່າຈະເປັນແມ່ຄຳແສນກໍຄືກັນ ເພິ່ນກໍມາທີ່ທາງເພຈບ່າວນົງ ເພາະວ່າບ່າວນົງຖ່າຍລົງເພຈແລ້ວມັນກໍເລີຍຂຶ້ນຟີດ ຂຶ້ນຟີດໄປກວ້າງໄກ ຄົນເບິ່ງກໍຫຼາຍລ້ານ ຫຼາຍແສນວິວ ມັນກໍເລີຍໄປຮອດຜູ້ຫຼັກຜູ້ໃຫຍ່ເພິ່ນ. ເອົ້າ ມື້ນີ້ຈົບພຽງເທົ່ານີ້ກ່ອນ. ບັດນີ້ກໍຊິເດີນທາງໄປຈ່າຍຄ່າເສົາ. ຮູ້ແລ້ວບໍ່ວ່າເປັນເສົາຈັ່ງໃດ? ຍັງບໍ່ຮູ້. ເສົາໄມ້ຫຼືເສົາປູນ? ເອົາວ່າດູ ເຈົ້າຄິດວ່າ. ເສົາປູນເດີ. ໂດຍ ເສົາປູນ ແຕ່ວ່າບໍ່ໄດ້ສູງດອກ 2 ແມັດ 50. ໂດຍ ທາງເທິງອີກເສົາໄມ້ ເສົາໄມ້ຍັງທັນມາຮອດ. ເມຍເພິ່ນກໍຍັງບໍ່ຮູ້ ຮູ້ແຕ່ອ້າຍຫຼ້າແຫຼະ ພີ່ນ້ອງເອີຍ. ອັນນັ້ນກໍຖືວ່າແມ່ເພິ່ນຊ່ອຍມາໂດຍຕະຫຼອດ ເພິ່ນກໍຄ່ອຍໆຊື້ຫັ້ນແຫຼະ ເພິ່ນວ່າ ຈັ່ງໃດກໍອົດໃຈລໍເດີ. ດຳນາແລ້ວພໍດີ ເມືອບ້ານເລີຍ ດຳນາແລ້ວກໍມານອນບ້ານ ມານອນເຝົ້າ. ໂດຍ ເຝົ້າໄມ້ເດ້ບັດນີ້. ໂດຍ ເສົາປູນບໍ່ມີໃຜລັກດອກ ມັນໜັກ. ເອົ້າ ຈັ່ງໃດກໍຂອບໃຈແມ່ເພິ່ນອີກເທື່ອໜຶ່ງ ເອົ້າ ທີ່ເພິ່ນຊື້ເສົາ. ແມ່ຄຳແສນເດີ ທີ່ຊື້ເສົາໃຫ້ລູກເດີ. ໂດຍ ຂໍໃຫ້ແມ່ຢູ່ດີມີແຮງເດີ ຢ່າເຈັບຢ່າໄຂ້ເດີແມ່ເດີ. ໂດຍ ເອົ້າ ຂອບມົກຂອບໃຈ ຂອບພະຄຸນຫຼາຍໆ ເພາະວ່າເຮືອນຂອງເພິ່ນນີ້ກໍປ່ຽນແຜນກໍຫຼາຍເຕີບ ພໍ່ແມ່ພີ່ນ້ອງເນາະ. ບັດນີ້ກໍເຮັດພໍດີ ພໍດີເໝາະ ພໍດີສົມ ພໍ່ແມ່ພີ່ນ້ອງ. ຈັ່ງໃດກໍໃຫ້ມັນໄດ້ມາດຕະຖານນັ້ນແຫຼະ ເກົ້າເສົາ ກໍໃຫ້ມັນໄດ້ກວ້າງໆນັ້ນແຫຼະ. ໂອເຄ ພໍ່ແມ່ພີ່ນ້ອງ ມື້ນີ້ຈະໄດ້ໄປແລ້ວ ຂອບອົກຂອບໃຈເບິດສູ່ຄົນທີ່ຮັບຊົມ.